ສະບາຍດີທຸກຄົນເນາະ, ຄລິບວິດີໂອນີ້ເຮົາໄປທີ່ເຂດໜອງບຶກເນາະ, ໄປຮ່ວມກອງປະຊຸມໄປໃນນາມຂອງບໍລິສັດເນາະທຸກຄົນເນາະ, ຢູ່ຫ້ອງກົມຕຳຫຼວດທ່ອງທ່ຽວເນາະ ເຂດເມືອງສີໂຄດຕະບອງທຸກຄົນ. ດຽວເຮົາເຂົ້າໄປເບິ່ງ ເພິ່ນເຊີນທາງບໍລິສັດໂຮງແຮມເຂົ້າໄປເນາະ, ດຽວເຮົາເຂົ້າໄປຟັງເບິ່ງເພິ່ນວ່າຈະປະຊຸມຫຍັງເນາະ. ດຽວເຮົາຈະຖ່າຍບັນຍາກາດຢູ່ເຂດນັ້ນໃຫ້ທຸກທ່ານໄດ້ເບິ່ງເນາະ ໃນຍາມມື້ນີ້ເນາະ, ປະມານຕອນນີ້ຕອນເຊົ້າເນາະ, ແລ້ວກອງປະຊຸມກໍປະມານ 9 ໂມງ 10 ໂມງນີ້ແຫຼະທຸກຄົນ. ດຽວເຮົາຖ່າຍເຂດປາກທາງເຂດດົງນາໂຊກ ເຂດນັ້ນໃຫ້ທຸກທ່ານໄດ້ເບິ່ງເນາະ. ເຮົາເຂົ້າໄປກົມຕຳຫຼວດກວດເຂົ້າອອກເມືອງ ແມ່ນຫຍັງປະມານນີ້ແຫຼະ, ຫ້ອງການຈຸດນັ້ນເນາະ. ດຽວເຮົາເກັບພາບໄປໃຫ້ທຸກທ່ານໄດ້ເບິ່ງ. ອັນນີ້ຍັງຢູ່ອັນເຂດສີ່ແຍກໄຟແດງດົງນາໂຊກ. ຍາມເຊົ້າລົດຫຼາຍຢູ່ເດ້ ຈຸດນີ້. ມີຕຳຫຼວດຈະລາຈອນເພິ່ນລະບາຍຢູ່ເນາະ, ລະບາຍລົດຢູ່. ທາງເບື້ອງສີ່ແຍກ. ໜ້າມີຕຳຫຼວດ ຕຳຫຼວດຈະລາຈອນເພິ່ນລະບາຍລົດຢູ່ ໄປເຮົາບໍ່ໄດ້ຈອດເລີຍ ຫຼືຍັງຊິຈອດຢູ່. ໂອ້ຍ ໂອ້ຍ ບໍ່ໄປຈັກເທື່ອ ລະບາຍລົດ. ໂອ້ ທາງນີ້ຕິດຍາວເລີຍ. ຍາມເຊົ້າແບບນີ້ສ່ວນຫຼາຍບໍ່ໄດ້ເກັບພາບນະທຸກຄົນ ເຂດນີ້ ຊົ່ວໂມງເລັ່ງດ່ວນເດ້ຍາມນີ້. ເພິ່ນປ່ອຍເທື່ອລະດ້ານເນາະ. ຕອນນີ້ 8 ໂມງ 28. ທ້ອງຟ້າບົດທຸກຄົນ ຢູ່ນະຄອນຫຼວງວຽງຈັນມື້ນີ້ ຟ້າບົດ. ລ້ຽວນີ້ທຸກຄົນເນາະ ເພິ່ນໄປນີ້. ໂອ້ ຕົ້ນໄມ້ອັນນີ້ນັ້ນດີເວີຍທຸກຄົນ ຂຽວເຫຼືອງ ດອກອັນນີ້ມັນດອກມັນຫຍັງເນາະ ເຫຼືອງງາມດີ. ເສັ້ນທາງເສັ້ນນີ້ສີຂຽວຊຸ່ມຕາດີ ແຕ່ວ່າສອງຂ້າງທາງນີ້ເປັນເຂດເສດຖະກິດຂອງຄົນຈີນທີ່ເຂົ້າມາໃໝ່ທຸກຄົນ. ກົມຕຳຫຼວດທ່ອງທ່ຽວທີ່ເຮົາຈະໄປປະຊຸມມື້ນີ້ ດຽວພາເບິ່ງ. ໂອ້ ເຮືອນຫຼັງນີ້ແລ້ວຫຼາຍເລີຍ. ເຂົ້າໄປຕົວນີ້ທຸກຄົນ. ລົດມາຫຼາຍ. ນີ້ແຫຼະທຸກຄົນ ຫ້ອງການຕຳຫຼວດເພິ່ນ ຕົວນັ້ນເນາະ ຕົວເປັນຕຶກຢູ່. ໂອ້ ນີ້ດິນຍັງກວ້າງຫຼາຍ. ນີ້ຕຶກຕົວນີ້ເນາະ ໜ້າຈະເປັນຕຶກຕົວນີ້ແຫຼະ. ຕຳຫຼວດກວດຄົນເຂົ້າອອກເມືອງ. ໂອ້ຍ ຈອດນີ້ກໍໄດ້ເນາະ. ຈຶບ ຈຶບ ຈຶບ. ເມື່ອກີ້ເຫັນຫຍັງ ໂອ້ ເຮົາຈອດລົດໄວ້ທາງຫຼັງພຸ້ນ. ຈອດໄວ້ ຫຼາຍໂຮງແຮມເລີຍມາ ໂຮງແຮມນີ້ກໍມາ. ສາມ ພັນໂທ ພົມມາ ພົມມະນີວົງ ຫົວໜ້າພະແນກຕຳຫຼວດຄຸ້ມຄອງການທ່ອງທ່ຽວນະຄອນຫຼວງວຽງຈັນ. ສີ່ ຂຶ້ນມາຕຶກເຫັນພາບແບບນີ້ທຸກຄົນ ມຸມສູງ. ໂອ້ ຫ່າງເພິ່ນ ອອກຈາກອັນນັ້ນມາແລ້ວທຸກຄົນເນາະ. ໂອ້ ນີ້ລົງໄດ້ບໍ່? ຂຶ້ນເລິກ ຍ່າງໄປຢູ່ເນາະ. ໄປຮ່ວມມັນຕາງໜ້າໂຮງແຮມທຸກຄົນເນາະ ເຂົ້າກອງປະຊຸມເພິ່ນມີການເພີ່ມແອັບເນາະ ເຂົ້າໄປເວລານະ ລູກຄ້າ ຫຼືວ່າແຂກເຂົ້າພັກໂຮງແຮມນະ ຈະມີການບັນທຶກຂໍ້ມູນເນາະ ແລ້ວກະມັນຈະມີການສົ່ງຖ່າຍຂໍ້ມູນຜູ້ພັກເຊົາເຂົ້າມາໃຫ້ກົມຕຳຫຼວດກວດຄົນເຂົ້າອອກເມືອງໂດຍຕົງເລີຍ ແມ່ນຫຍັງປະມານນີ້ນະ ເພິ່ນຈະສາມາດເບິ່ງຂໍ້ມູນລາຍລະອຽດແບບນັ້ນໄດ້ ແມ່ນຫຍັງປະມານນັ້ນເນາະ. ກໍຖືວ່າເປັນການພັດທະນາແບບແອັບເພີ່ມເຂົ້າມາໃນເຄົາເຕີໂຮງແຮມເນາະ ເພື່ອຕິດຕັ້ງລະບົບກວດຈັບແບບນັ້ນເນາະທຸກຄົນ. ນີ້ເຂົາເຈົ້າຊິມາຊື້ດິນບໍ່ນີ້ ເບິ່ງນີ້. ເນື້ອໃນກອງປະຊຸມປະມານນັ້ນທຸກຄົນເນາະ ເພິ່ນມີໂຄງການແບບຕົວນີ້ເຂົ້າມາເພື່ອຕິດຕາມບັນທຶກຂໍ້ມູນເນາະ ທີ່ພັກເຊົາຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເນາະ. ຄວາມໝາຍຂອງແອັບເພິ່ນເນາະ ຈະມີແອັບໂຮງແຮມແບບນັ້ນ ຕິດຕັ້ງເຂົ້າມາໃນຈຸດນັ້ນ. ກໍເຮົາກໍໄດ້ຂໍ້ມູນແບບນີ້ແລ້ວ ເຮົາກໍເອົາໄປເວົ້າໃຫ້ທາງອັນນັ້ນເພິ່ນເນາະ ທາງເຈົ້າຂອງໂຮງແຮມເພິ່ນເນາະ ເຈົ້າຂອງກິດຈະການເພິ່ນອະນຸຍາດ ແລ້ວກໍຈະມີເຈົ້າໜ້າທີ່ເພິ່ນລົງໄປອີກຄັ້ງ ໄປຖາມໄປຫຍັງຫັ້ນແຫຼະ. ໂອ້ ໂຕນີ້ມັນງົວເດ້ ເຂົາເຈົ້າລ້ຽງງົວຢູ່ນີ້ທຸກຄົນ. ຫຼາຍໂຕ. ເຂດນີ້ກຳລັງພັດທະນາ ເຂດນີ້ນະ. ໂອ້ ອັນນີ້ແມ່ນຫຍັງ? ເຈົ້າ ລົດຕັກເດີ. ໂອ້ ລົດໄຟຟ້າເພ ລົດຍົກມັນເພ ແລ້ວເຂົາເຈົ້າມາແປງ. ເຂົ້າສູ່ຖະໜົນ. ຖະໜົນສີທອງ. ໂອ້ ລົດຕຳດຽວເລີຍນີ້ ນີ້ເນາະ ເກາະດຽວທີ່ ໂຮງແຮມນີ້ກໍໄດ້ກຳລັງຕິດຕັ້ງ ກຳລັງສ້າງ ໃຫຍ່ເນາະ ໂຕນີ້ກໍໄດ້. ໂຮງແຮມເພິ່ນກໍມີການປັບປຸງລະບົບອີ່ຫຍັງຕ່າງໆມາ ຄືເຮົາໄປປະຊຸມເມື່ອກີ້ແລ້ວເນາະ. ເຈົ້າຂອງກິດຈະການໃຫ້ຄວາມຮ່ວມມື ແລ້ວ ກໍມີເຈົ້າຂອງໂຄງການ ໂຄງການຂອງເພິ່ນນັ້ນ ເວົ້າເມື່ອກີ້ນີ້ ມັນກ່ຽວຂ້ອງກັບລັດຖະບານໂດຍຕົງເລີຍເນາະ ທີ່ຈະເພີ່ມເຄື່ອງສະແກນແບບອັດຕະໂນມັດເຂົ້າໄປໃນທີ່ພັກອາໄສ ເພື່ອບັນທຶກຂໍ້ມູນຜູ້ພັກເຊົາເນາະ ແລ້ວມັນກໍຈະມີການສົ່ງການເຂົ້າພັກເຊົາ ສົ່ງລາຍລະອຽດຂໍ້ມູນຜູ້ພັກເຊົາເຂົ້າກົມຕຳຫຼວດທ່ອງທ່ຽວເນາະ ເພິ່ນກວດຈັບລະອຽດເລີຍ. ແຕ່ກ່ອນມັນສະຖິຕິ ລາຍງານສະຖິຕິນີ້ຈະເປັນຂຶ້ນກັບອັນນັ້ນ ແຕ່ກ່ອນຂຶ້ນກັບອັນນ່າ ແບບໂຮງແຮມຂຽນຂໍ້ມູນແລ້ວກໍຈຶ່ງສົ່ງໃຫ້ເພິ່ນຫັ້ນນະ ແບບຈົດກ່າຍຫັ້ນນະ. ແຕ່ວ່າໂຕນີ້ເພິ່ນຈະເພີ່ມລະບົບຂຶ້ນໄປແບບເປັນແອັບແບບອັດຕະໂນມັດເລີຍເນາະ. ຜູ້ທີ່ມາພັກເຊົາຢູ່ຫັ້ນ ຖ້າອັນນັ້ນນີ້ມັນຈະເຂົ້າໄປຫານັ້ນເລີຍ ຂຽນແລ້ວກໍຈະບັນທຶກສົ່ງໂດຍຕົງເຂົ້ານັ້ນເລີຍເນາະ. ຍົກຕົວຢ່າງ ຜູ້ທີ່ເຂົ້າມານອນຢູ່ໃນໂຮງແຮມເປັນຄົນຮ້າຍວ່າຊັ້ນ ຢູ່ໃນເປົ້າໝາຍຂອງກຸ່ມເພິ່ນເນາະ ວ່າກຸ່ມຢູ່ໃນ ເປັນຜູ້ທີ່ບໍ່ດີຫັ້ນນະ ແລ້ວເພິ່ນກໍຈະສາມາດຮູ້ໄດ້ເນາະ ແມ່ນຫຍັງປະມານນີ້. ກໍຖືວ່າດີເນາະ ລະບົບຂອງໂຮງແຮມຕ້ອງໄດ້ມີແບບນັ້ນທຸກຄົນເນາະ ເພື່ອ ແຕ່ຕ່າງປະເທດເພິ່ນກໍມີໝົດລະເນາະ ລາວເຮົາເພິ່ນຫາກໍຈັດຕັ້ງເລີ່ມປະຕິບັດແມ່ນຫຍັງປະມານນີ້ໄປເນາະ. ໂອ້ ເຂົາເຈົ້າກຳລັງຖົມດິນຢູ່. ນີ້ທຸກຄົນ ບັນຍາກາດໃນມື້ນີ້ ຕອນທ່ຽງຂອງມື້ນີ້ເນາະ ວັນທີ 18 19 ເນາະ 19 18 ເນາະທຸກຄົນ ມື້ນີ້ 18 ເດືອນ 3 2025. ທາງໜ້າຕຶກໂຮງແຮມກຳລັງເຮັດ. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ສຳລັບຄລິບວິດີໂອນີ້ ຂ້ອຍຈະຂໍຈົບໄວ້ພຽງສ່ຳນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນເນາະ. ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ສະບາຍດີ.